ເຄື່ອງຢູ່ເຄື່ອງຄົວກໍມີເນາະ. ບໍ່ໄດ້ໄປແກະເບິ່ງຢູ່ພຸ້ນແລ້ວ ບັດຮອດເຮືອນຊະກ່ອນເນາະ. ຮອດ ເຂົ້າຕົ້ມ ເຂົ້າໜົມ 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 ເຂົ້າຕົ້ມ. ປຶບ ນີ້ ແຕ່ຢ້ານແຕ່ມັນໂດດແລ້ວ ມັນໂດດຢູ່ບໍ່? ເຮັດໃຫ້ເບິ່ງຂົວ ໄປ ເຈົ້າເຮັດຫຍັງ ຢ່າໃຫ້ມັນຕົກເດີ. ມາ ຮະ ຍ່າງໄປໄດ້ນະ ເຈົ້າ ມັນບໍ່ແມ່ນຕິວ່າຕາ ເຈົ້າເຮັດໄປໄດ້ນະ ເຈົ້າແບບວ່າຍ່າງໄປທາງຂ້າງເລີຍຊິບໍ່? ກໍຄືເບິ່ງໄດ້ ເອົາ ແຕ່ວ່າຕົວນີ້ແລ້ວ ເນາະ ປາໂທ້ ເນາະ ທາງແມ່ຮັກບໍ່ແຊນນັ້ນແຫຼະ ພີ່ນ້ອງເອີຍເນາະ ທີ່ວ່າໃຫ້ຊື້ເປັນໝໍ້ໜຶ້ງໝໍ້ແກງ ເປັນຖ້ວຍເປັນຊາມ ແລ້ວກະເປັນໄຂ່ເປັນຫຍັງນຳໝູ່ນີ້ແຫຼະເນາະ ແລ້ວກະເປັນຕຽງເປັນຫຍັງນີ້ແຫຼະ ພີ່ນ້ອງເອີຍ ມາໃຫ້ທາງອັນ ທາງອ້າຍ ອ້າຍຫຍັງກໍກິນນີ້ ຄຳພາ ຄຳພາເນາະ ອ້າຍຄຳພາ ພີ່ນ້ອງເອີຍ. ເອົາ ມີແຕ່ຝາກຂອບຄຸນຂອບຄຸນທາງແມ່ເພິ່ນເດີ ອ້າຍເດີ. ໂດຍ ໂດຍ ຂອບໃຈເດີແມ່ເອີຍ ໃຫ້ຢູ່ດີ ຖ້ວຍ ອັນນີ້ຖ້ວຍ ຕົວນີ້ຈານ ຕົວນີ້ ທັງຖ້ວຍທັງຈານ ຢ່າງລະໂລ ຢ່າງລະໂລ ຄັນຊິໃຊ້ເນາະ. ແລ້ວກໍມີໝໍ້ ອັນຫຍັງກໍ ເບີຫຍັງກໍ ຕົວນີ້ ເບີຫຍັງວະ ມັນເບີ 20 ນີ້ແຫຼະ ຕົວນີ້ເນາະ ນີ້ 24 ຕົວນີ້ ໃຫ້ຊາ ໃຫ້ກິນ 20 ວັນ. ເພິ່ນແຕ່ງຢາມາໃຫ້ກິນ 20 ວັນ. ໂດຍ ນີ້ພີ່ນ້ອງ ເປັນກ່ອງ ເປັນກ່ອງຢູ່ເນາະ. ໂດຍ ໂອ້ໂທ້ ໂຫ ຫຼາຍເຕີບໄດ໋ນີ້ ນີ້ພີ່ນ້ອງເອີຍເນາະ ເຕັມຖົງເລີຍ ຈະແມ່ນ ກໍບໍ່ຮູ້ວ່າເອົາເຂົ້າກ່ອງໄດ້ບໍ່ ຫຼືວ່າຈັ່ງໃດພຸ້ນນີ້ ພີ່ນ້ອງເອີຍເນາະ. ປະມານນີ້ແຫຼະເນາະ. ໂດຍ ນີ້ຢາ ໄປກວດໄປຫຍັງຫັ້ນເນາະ. ໂດຍ ອໍ ໄປຄລີນິກ ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ຕອນຊ່ວງບ່າຍໆ ພີ່ນ້ອງເອີຍ. ມື້ນີ້ກໍເດີນທາງເຂົ້າມາຫາທາງອ້າຍຫຍັງນາ ອ້າຍສົມພາບໍ? ລືມຊື່ແລ້ວແຫຼະ ມື້ນີ້ກໍໄດ້ ອ້າຍສົມພາບໍ່ ຄືອ້າຍຫຍັງເກາະ? ຄຳພາ ຄຳພາເນາະ ອ້າຍຄຳພາ. ມື້ນີ້ກໍເດີນທາງເຂົ້າມາຫາອ້າຍຄຳພາ ພີ່ນ້ອງເອີຍເນາະ. ພໍດີມີຂອງມາໃຫ້ເພິ່ນຫັ້ນແຫຼະ ພີ່ນ້ອງເອີຍ ແລ້ວກໍຊິມາຖາມໄຖ່ເລື່ອງເພິ່ນນີ້ເລີຍເນາະ ອັນເພິ່ນໄປກວດແລ້ວບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ເຮົາມາຖາມເບິ່ງເພິ່ນກ່ອນ. ມື້ນີ້ກໍມາ ທາງບ່າວແສນກໍມາຄົນດຽວ ພີ່ນ້ອງເອີຍເນາະ ແລ້ວກໍພໍດີທາງບ່າວຕ້າເພິ່ນກໍມາວຽກທາງນີ້ແດ່ ກໍພໍດີພໍ້ກັນຢູ່ພີ້ ມື້ນີ້ກໍໄດ້ເນາະ. ທາງບ່າວຕ້າເພິ່ນກໍເຂົ້າໄປຫາ ອອກມາແຕ່ຫານ້ອງນ້ອຍເນາະ ພໍດີມາພໍ້ກັນຢູ່ພີ້ອີກ ພີ່ນ້ອງເອີຍ. ມື້ນີ້ກໍໄດ້ ທາງບ່າວຕ້າ ບ່າວວຽດເນາະ ທາງບ່າວຈິດ ບ່າວສາລີກໍບໍ່ໄດ້ໄປນຳກັນສອງສາມມື້ແລ້ວ ພີ່ນ້ອງເອີຍ. ບ່າວສາລີກໍໄດ້ເປັນໄຂ້ເນາະ ແລ້ວກໍທາງອັນບ່າວຈິດກໍບໍ່ຈັກເພິ່ນໄປທາງໃດມື້ນີ້ ບໍ່ໄດ້ເຂົ້າມານຳກັນ. ໂດຍ ສະບາຍດີເດີອ້າຍເດີ. ໂດຍ ສະບາຍດີ. ໂຕ ຢູ່ຄົບກັນເນາະມື້ນີ້. ໂດຍ ແມ່ເຈົ້າໄປທາງໃດ? ແມ່ໄປຫາກິນ. ໄປຫາກິນ. ໂດຍ ໂອ້ ເພິ່ນໄປຫາຫຍັງເນາະ? ແຍ່ໄຂ່ມົດແດງບໍ່? ໂດຍ ບໍ່ໄດ້ໄປບໍ່ ແຍ່ໄຂ່ມົດແດງ? ບໍ່ ມີແຕ່ໄປຫາຂຸດຂຽດ. ຫາຂຸດກົບຂຸດຂຽດເນາະ. ໂດຍ ແມ່ນ. ເພິ່ນຈະໄປຫາຂຸດກົບຂຸດຂຽດ ພີ່ນ້ອງເອີຍ. ໄດ້ຢູ່ບໍ່? ຍັງບໍ່ທັນມາ. ຄ່ຳພຸ້ນແຫຼະມາ. ໄປໄກດີ. ໂດຍ ໄປໄກ ໄປກັບໝູ່ ໝູ່ມາຊວນໄປນຳໝູ່. ໂດຍ ໂດຍ ພາກັນຢູ່ກັບລູກເນາະ. ໂດຍ ເຮັດຫຍັງມື້ນີ້? ບໍ່ໄດ້ເຮັດຫຍັງ. ໂດຍ ບໍ່ໄດ້ເຮັດຫຍັງເນາະ. ໂດຍ ເປັນຈັ່ງໃດ ທາງບໍລີເພິ່ນເຂົ້າມາມື້ນັ້ນ ເພິ່ນວ່າຈັ່ງໃດແດ່? ເພິ່ນໃຫ້ໄປປາດໄມ້ປາດຫຍັງແຫຼະ ເພິ່ນມອບເງິນໃຫ້ ແລ້ວກະ ເຂົາກຳລັງລົງມືເຮັດມື້ນີ້ໃໝ່. ໂອ້ ເພິ່ນກຳລັງລົງມືເຮັດ. ໂດຍ. ໃຫ້ເພິ່ນຊອຍມາໃໝ່ໄດ້ບໍ່? ໂດຍ ເພິ່ນໃຫ້ຊອຍມາ ໃຫ້ເພິ່ນຊອຍມາເລີຍ. ໂດຍ ມື້ອື່ນມື້ຮືຄືຊິແລ້ວ ໂອ້ ປະມານ 2 ມື້ນີ້ແຫຼະ. ຈັກແຜ່ນແປ້ນ? ແປ້ນ 30 ແຜ່ນ. ອໍ ແປ້ນ 30 ແລ້ວກໍໄມ້ຕົງນຳພ້ອມບໍ່? ໂດຍ ໄມ້ຕົງຫົກໂຕ. ມີແຕ່ເພີ່ມໄມ້ແປ້ນ ແລ້ວກໍໄມ້ຕົງເນາະ. ໂດຍ. ແລ້ວກໍເຊັນຫັ້ນແຫຼະ ຄັນວ່າມີເຊັນມີຫຍັງກໍໃສ່. ໂດຍ. ພໍໄດ້ປູ ພໍມັນກວ້າງແດ່ເນາະ. ໂດຍ. ອັນນີ້ກໍເພິ່ນຂັນເອົາເຄິ່ງໜຶ່ງ ພີ່ນ້ອງເອີຍ. ໂດຍ ຂັນເອົາເຄິ່ງໜຶ່ງ ພໍໄດ້ຢູ່ໄດ້ນອນໄປກ່ອນເນາະ. ໄປຫາໝໍແລ້ວບໍ່ອ້າຍ? ໂດຍ ໄປແລ້ວ ໄປມື້ວານນີ້. ອໍ ໄປວານນີ້. ໂດຍ. ໂອ້ ໄປກວດຮຽບຮ້ອຍແລ້ວ? ໂດຍ ໄປກວດແລ້ວ. ໂອ້ ໄປກວດແລ້ວເນາະ. ໂດຍ. ເປັນຈັ່ງໃດ ທາງທ່ານໝໍເພິ່ນວ່າຈັ່ງໃດແດ່ ໄປແລ້ວ? ເພິ່ນວ່າອາການພະຍາດຫັ້ນຫຼຸດຜ່ອນອີ່ຫຼີແລ້ວວ່າ. ໂອ້. ຝ່າຍຕັບຝ່າຍບີຫັ້ນຍັງ 10 ເປີເຊັນໜຶ່ງ ກະດີກະຫາຍ ເພິ່ນວ່າ. ໂອ້ ເພິ່ນກໍວາງຢາໃຫ້ ເບິດຢານີ້ກໍຊິເຊົາ ຊິດີ ເພິ່ນວ່າ. ຖືວ່າໄດ້ຂ່າວດີຢູ່ໄດ໋ຊະເນາະ. ໂດຍ. ອໍ ທາງໝໍເພິ່ນວ່າ ຫຼັງຈາກທີ່ກວດເບິ່ງແລ້ວນະ ເລີ່ມແລ້ວ ເປີເຊັນດີນະ ຊິດີແລ້ວເນາະ. ໂດຍ ຊິດີແລ້ວ ຍັງ 10 ເປີເຊັນ ກໍ ຍັງ 10 ເປີເຊັນ ຫາຍດີ ເລີຍ. ຍັງ 10 ເປີເຊັນ. ໂດຍ. ຖ້າວ່າເຮົາກິນຢາພ້ອມບໍ່? ໂດຍ ໄດ້ຢາເພິ່ນເນາະ ວາງໃຫ້. ເອົາມາເບິ່ງຢູ່ຫາ ພີ່ນ້ອງເອີຍເນາະ ທາງອ້າຍເພິ່ນເອົາມາເບິ່ງ. ເຮົາໄປວານນີ້ຕິອ້າຍ? ໂດຍ. ໄປຈັ່ງໃດລະ ໄປວານນີ້? ນັ່ງລົດສອງແຖວໄປ. ໂອ້. ຍ່າງໄປລັດລົດ. ໂອ້ ນັ່ງລົດສອງແຖວໄປ. ໂດຍ. ໂດຍ ໂດຍ. ໃບອັນນັ້ນພ້ອມ ມັນຢູ່ໃນດຽວກັນບໍ່? ໂດຍ. ໂອ້ ໄປໂຮງໝໍໄດ້ນະ? ໄປໂຮງໝໍຄລີນິກ ໄປຄລີນິກ. ຄລີນິກບໍ່? ໂດຍ. ຄລີນິກເນາະ. ຄລີນິກ ທ່ານໝໍນົງເນດນະ. ຄລີນິກ ໄປຄລີນິກເນາະ. ໂດຍ. ນີ້ບໍ່? ໂດຍ. ໃຊ່ ໃຊ່ ໃຊ່. ອັນນີ້ເພິ່ນກວດເນາະ. ໂດຍ. ປາໂທ້ ພີ່ນ້ອງເອີຍ ຢາໄດ້ນີ້ເນາະ ເບິ່ງກ່ອນ ດຽວຈະເອົາໃຫ້ພີ່ນ້ອງ. ຢາໃຫ້ ເພິ່ນໃຫ້ກິນ 20 ວັນ. ເພິ່ນແຕ່ງຢາມາໃຫ້ກິນ 20 ວັນ. ໂດຍ. ນີ້ພີ່ນ້ອງ ເປັນກ່ອງ ເປັນກ່ອງຢູ່ເນາະ. ໂດຍ. ໂອ້ໂທ້ ໂຫ ຫຼາຍເຕີບໄດ໋ນີ້ ນີ້ພີ່ນ້ອງເອີຍເນາະ. ເຕັມຖົງເລີຍ. ຈະແມ່ນ ກໍບໍ່ຮູ້ວ່າເອົາເຂົ້າກ້ອງໄດ້ບໍ່ ຫຼືວ່າຈັ່ງໃດພຸ້ນນີ້ ພີ່ນ້ອງເອີຍເນາະ. ເອົາ ປະມານນີ້ແຫຼະເນາະ. ໂດຍ. ນີ້ຢາເພິ່ນຈັດໃຫ້ກິນ 20 ມື້ເນາະ. ໂດຍ. ໂດຍ ຈັດໃຫ້ກິນ 20 ມື້. ອັນນີ້ຄືຜົນກວດແມ່ນບໍ່? ໂດຍ ແມ່ນ. ນີ້ພີ່ນ້ອງເອີຍ ເບິ່ງກ່ອນເດີ. ນີ້ພີ່ນ້ອງເນາະ ໃບທີ່ວ່າເພິ່ນໄປກວດໄປຫຍັງຫັ້ນເນາະ. ໂດຍ. ອໍ ໄປຄລີນິກ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ຖືວ່າເພິ່ນກວດມາຮຽບຮ້ອຍແລ້ວເນາະ. ໂດຍ. ຖືວ່າຍັງບໍ່ຫຼາຍເນາະອ້າຍເນາະ. ໂດຍ. ອີກ 10 ເປີເຊັນ ພີ່ນ້ອງເອີຍ. ໂດຍ. ແຕ່ວ່າຢານີ້ກໍຍັງກິນເບິດໄປເທົ່າໃດອ້າຍ? ເບິດ 850,000. ໂອ້ ໂດຍ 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 ພໍດີເບິດໄປ 800,000 ເນາະ. ໂດຍ. ໄປກວດເບິ່ງກໍຖືວ່າ ເອົາ ໄຄແນ່ແລ້ວ ເຮົາກໍຮັບຮູ້ແລ້ວເດ້ເນາະ. ດີໃຈແນ່ແລ້ວວ່າຂະຫຍັນອາການຫຼຸດຜ່ອນ. ຫາກເພິ່ນວ່າຍັງແຕ່ກະເພາະນີ້ ກະເພາະຫັ້ນຍັງຢາກແຫ້ງຢູ່ ເພິ່ນວ່າ. ນີ້ຢາໂຕນີ້ຢາດີກະເພາະ ຢາປົວກະເພາະ ເພິ່ນວ່າ. ໂດຍ. ມັນກໍເປັນຢາອັນປົວກະເພາະນຳ. ໂດຍ. ເພາະວ່າເຮົາກິນຢາຫຼາຍນຳແນ່ເນາະ. ໂດຍ. ເຮົາກິນຢາຫຼາຍແນ່ ພີ່ນ້ອງເອີຍ. ໂອ້ຍ ຊິຫຼັບແລ້ວບໍ່ຫຳ? ເອົາ ຫຼັບແລ້ວລູກ. ໂດຍ ໂດຍ. ຊິຫຼັບແລ້ວບາດນີ້ເນາະ. ງ່ວງນອນໄດ້ ນັ່ງຢູ່ຊື່ງ່ວງນອນເນາະ. ຢາກນອນບໍ່ລູກ? ເຈົ້າ ພີ່ນ້ອງເອີຍ ຢາກນອນ ນັ່ງແລ້ວຢາກນອນໂລດເນາະ. ໂດຍ. ເອົາ ມີແຕ່ດີໃຈນຳອ້າຍເພິ່ນນັ້ນແຫຼະເນາະ ທີ່ວ່າເພິ່ນໄປກວດໄປຫຍັງເບິ່ງແລ້ວກະຮູ້ວ່າມັນກະຫຼຸດຜ່ອນລົງແລ້ວເນາະ. ໂດຍ. ກະດີໃຈນຳເພິ່ນ ພີ່ນ້ອງເອີຍ. ເຮົາກະມີແຕ່ກິນນ້ຳຕົ້ມ ໂດຍ ກິນນ້ຳ ກິນຢາແດ່ເນາະ. ໂດຍ. ກິນຢາແດ່ ແລ້ວກິນອັນນີ້ແດ່ ພີ່ນ້ອງເອີຍ. ຊ່ອຍກັນໄປເນາະ. ໂດຍ. ໄປຊະ ດຽວວ່າແຊນຊິອັນນັ້ນກ່ອນ ພີ່ນ້ອງເອີຍ ໄປເອົາເຄື່ອງເອົາຫຍັງມາ ພໍດີຊື້ເຄື່ອງມາໃຫ້ມື້ນີ້ກໍໄດ້. ໂດຍ. ຊື້ຕຽງເນາະ ຊື້ຕຽງ ຊື້ແນວຢູ່ແນວກິນແຫຼະ ມາໃຫ້ນຳແດ່ ພີ່ນ້ອງເອີຍ. ລົດເຮົາມາພີ້ບໍ່ໄດ້ເນາະ. ໂດຍ. ຈະໄດ້ໄປຂົນເຄື່ອງເອົາ ພີ່ນ້ອງເອີຍເນາະ. ໂດຍ. ໂດຍ ໂດຍ. ໄປ ດຽວບ່າວແຊນໄປຂົນເຄື່ອງມາໃຫ້ກ່ອນເດີ. ໂດຍ. ໃຫ້ນ້ອງໆໄປນຳບໍ່? ໄປນຳກັນກໍໄດ້ ໄປໃຫ້ນ້ອງໆໄປນຳໄປ. ໂດຍ. ໄປຍ່າງ ມາ ບໍ່ໄປນຳກໍໄດ້ ຢ່າວ່າ ເພາະມັນຍໍຕຽງນະ ໃຫ້ນ້ອງເພິ່ນໄປນຳກໍໄດ້. ອຶບ ພີ່ນ້ອງເອີຍ ໄປຊະ. ໂອ້ ລົດເຮົາກໍຈອດຢູ່ປູ້ນ ພີ່ນ້ອງເອີຍ ໄກເຕີບເນາະ. ໄປ ພີ່ນ້ອງເອີຍ ອັນຄືລົດໄຖນະ ຊິລົງມາໄດ້ຢູ່ ພີ່ນ້ອງເອີຍ. ອັນນີ້ມັນເປັນລົດໃຫຍ່ແລ້ວ ມັນມີຄັນນາເນາະ ກໍເລີຍລົງມາບໍ່ໄດ້. ເຮົາກໍຊິພາກັນຫາມລົງມາ ຫາມເອົາ ພີ່ນ້ອງເອີຍ ໄປເນາະ. ໂອ້ ພີ່ນ້ອງເອີຍ ຍັງມາເຊັກໄມ້ບໍ່? ໂດຍ. ສະບາຍດີເດີ ບ່າວວຽດເນາະ. ສະບາຍດີ ສະບາຍດີ. ໂດຍ. ເຊັກໄມ້ວ່າຊັ້ນ ນ້ອງລາວເວົ້າມັນແບບກ້ຳກຶ່ງໂພດ ໄປນັບໂລດນະວ່າຊັ້ນ. ມັນເປັນໃດ? ໂອ້ຍ ເຈົ້າ 20 ປາຍໆ ມັນເທົ່າໃດວ່າຊັ້ນເນາະ. ເຈົ້າ 20 ເຈົ້າ 30 ໂລດ ຊົນມານັບເລີຍຊະ. ໂດຍ ໂດຍ. ຄົບແລ້ວບໍ່ບັດນີ້? ຄົບຢູ່ບໍ່? ຍັງບໍ່ຄົບ ຍັງບໍ່ຄົບ. ໂອ້ຍເນາະ. ໂດຍ ໂດຍ ໄປ ດຽວຊິນັ້ນກ່ອນ ວ່າຊັ້ນກັບພີ່ນ້ອງເອີຍ. ດຽວຊິຫາມຕຽງໄປກ່ອນເນາະ. ພໍ່ລາວກໍຄິດວ່າເພິ່ນຊິເອົາພໍ່ລາວມານຳ ແຕ່ວ່າລາວ ຢ້ານລາວເຈັບອັນ ດີເນາະ ບໍ່ດີເດ້ ເຮັດໜັກບໍ່ໄດ້ເດ້. ນີ້ໆໆ ໃຫ້ນ້ອງນີ້ຈັດການໂລດນີ້. ນ້ອງ ນ້ອງເກມນີ້ ພາກັນໄປໃສນີ້ຮະ? ເອົາ ສະບາຍດີເດີເນາະ. ໂດຍ. ພາກັນໄປໃສ? ນີ້ແຫຼະ ພາເພິ່ນມາເອົາຕຽງ ພາເພິ່ນມາເອົາຕຽງ. ໂອ້ ພາຜູ້ໃຫຍ່ເດ້ມາເອົາກະ ໄດ້ຢູ່ດອກ ຫຼາຍຄົນເດ້. ຫາມໄດ້ບໍ່? ລອງໆ ຫຼາຍຄົນ ຫຼາຍຄົນກໍຂຶ້ນຄືກັນໄດ໋. ຫາມໄດ້ບໍ່ນີ້? ຜູ້ນັ້ນບໍ່ໄດ້ເດີ ຂ້າງດຽວ ຂ້າງດຽວ. ຜູ້ນີ້ ຄັດອອກ. ດຽວເອົາເຄື່ອງໃສ່ກ່ອນ. ບໍ່ມີເຄື່ອງອີກບໍ່ຫະ? ເຄື່ອງໃສ່ນ້ຳກ່ອນ. ໂອ້ໂທ້ ທາງນັ້ນເວົ້າເລື່ອງຂະໜົມນະ. ໂອ້ໂທ້ ແມ່ນເບິດບໍ່ ບໍ່ແຊນນີ້? ແມ່ນ. ເອົາໃສ່ຕຽງຫາມໄປເລີຍ. ໃສ່ຕຽງຫາມເລີຍບໍ່? ເອີ. ຂຶ້ນມາເນາະ. ອຶບ ປາໂທ້. ໂຕນີ້ໃຫ້ນ້ອງໆ ຫາມເອົາເດີ ຄົນລະຫູເດີ ໂຕນີ້ເດີ. ໃຫ້ໃສ່ຕຽງ ຢ້ານມັນໂດດນະ ແຕກເນາະ. ໂອ້ໂທ້ ອຶບ ຈັດໜັກຈັດເຕັມເລີຍ. ໄຂ່ກໍມີພີ່ນ້ອງເອີຍ. ຈັດຊຸດໃຫຍ່ ໄຟກະພິບ. ຊື້ມາໃຫ້ນ້ອງເພິ່ນມື້ນີ້ນະ. ເຂົ້າຕົ້ມຂະໜົມເນາະ. ເຄື່ອງຢູ່ເຄື່ອງຄົວກໍມີເນາະ. ບໍ່ໄດ້ໄປແກະເບິ່ງຢູ່ພຸ້ນແລ້ວ ບັດຮອດເຮືອນຊະກ່ອນເນາະ. ເຂົ້າຕົ້ມ ເຂົ້າໜົມ. ເຂົ້າໜົມ ເຂົ້າໜົມ ເຂົ້າຕົ້ມ. ປຶບ ນີ້ ແຕ່ຢ້ານແຕ່ມັນໂດດແລ້ວ. ມັນໂດດຢູ່ບໍ່ເນາະ ເຮົາກໍຄ່ອຍນັ້ນເອົາ. ໂອເຄ ມາ ນ້ອງເກມນີ້ ໂຕນີ້. ເອົາໄດ້ບໍ່ຫາມ? ຫາມເດີ ຫາມເອົາເດີ. ບໍ່ໄດ້ກໍພາກັນພັກກ່ອນ. ໄດ້ບໍ່? ກັບຜູ້ໃດ? ໄດ້ຢູ່ດອກຕິ. ໄດ້ບໍ່? ຜູ້ໃດ ຜູ້ໃດ? ເອົາຄົນລະຫູ ເອົາຄົນລະຫູ. ໜັກເດ້. ອັນນີ້ໄດ້ບໍ່? ໂອເຄ. ໂອ້ ເກັ່ງ ເກັ່ງ ເກັ່ງ. ໂອ້ ເຈົ້າຢ່າຖິ້ມເດີ ຄັນໜັກເຈົ້າເວົ້າປົງກ່ອນ ປົງກ່ອນຊິເດີ. ໂດຍ ໄປຊະພີ່ນ້ອງເອີຍເນາະ ດຽວອັນນີ້ຊິຫາມໄປກັບບໍ່ຕາ ໄດ້ບໍ່? ເຮັດ. ໂອ້. ອ້ ຄືທາງນັ້ນ ເຄື່ອງທາງນັ້ນຄືຫຼາຍແທ້ເນາະ. ຄົນໝານເດ້. ເຮີ້ຍ ເຮົາແບບວ່າເຮົາເອົາຂຶ້ນແບບໃສ່ບ່າໄດ້ບໍ່? ໃສ່ບ່າຍ່າງໄປໄດ້. ເຈົ້າເຄີຍເບິ່ງໃດ? ນີ້ແມ່ນຊິເຄີຍເບິ່ງຂົວ. ເອີ ໄປ ເຄີຍ ເຈົ້າຍ່າງໄດ້ນະ. ຢ່າໃຫ້ມັນຕົກເດີ. ເອີ ມາ ຮະ ຍ່າງໄປໄດ້ນະ ເຈົ້າ ເອີ ມັນບໍ່ແມ່ນຕິວ່າຕາ. ເອີ ເຈົ້າເຮັດໄປໄດ້ນະ ເຈົ້າແບບວ່າຍ່າງໄປທາງຂ້າງເລີຍຊິບໍ່? ເອີ ເຈົ້າເຄີຍເບິ່ງໄດ໋. ເອີ ເອົາ ເອີ ແຕ່ວ່າແບບນີ້ແລ້ວ ເອີ ເນາະ. ປາໂທ້. ໂອ້ຍ ພີ່ນ້ອງເອີຍ ຂຶ້ນນັ່ງຫັ້ນຄັກເລີຍນະ. ໂອ້ໂຫ ບໍ່ໄດ້ ຕີເຈັບບ່າເດ້ ນີ້ກໍຍັງເຈັບບ່າເດ້ ພີ່ນ້ອງເອີຍເນາະ. ໂທ້ ເອີ ຫາມຕະລຽງ ມັນວ່າມື້ບຸນຂອງເຂົາເດ້ ເຈັບບ່າເນາະ. ໄວເນາະ. ເພິ່ນມີຫາມມາພໍກັນບໍ່? ເອີ ກໍມີເນາະ ມີໃດ. ເອີ ໂອ້ໂຫ ມັນຊິໂດດ ຂ້ອຍ ບໍ່ໄຫວ ຂ້ອຍແຕກໄປເນາະ. ບໍ່ໄຫວ ແດງແລ້ວ. ເຈັບບ່າເດ້ເນາະ. ເຮີ້ຍ ຮະ ບໍ່ລອດກໍວ່າກ່ອນ. ຮະ ເຈັບບ່າໄດ້. ໂອ້ ເອີ ໂທ້ ບໍ່ຕາຍໄຫວບໍ່? ໂອ້ຍ ໄຫວ. ເອົາ ຊິເປັນຫຍັງວະ? ຊິເປັນຫຍັງ? ປ່ຽນມາ ຊິນະ ມືບໍ່? ເອີ ຊິ ເອີ ຊິ ນີ້ໆ ມັນເຈັບບ່າເດ້. ໂອ້ ໂດດໆ ຂ້ອຍອອກກົງໄປດົງເທົ່າຈັກຕຽງ ຈັບຈັກ. ໂອ້ຍ ມັນບໍ່ໄດ້ໜັກສ່ຳຕຽງປານນີ້ເນາະ. ຍ່າງວິດມາໄວ້ຊາຍດິ. ໂອ້ຍ ເຈົ້ານີ້ໄປນຳໃຊ່ ໂອ້ ເຮັດຂ້ອຍຊິວ່າແນວໃດເດີ ຂ້ອຍວ່າ. ພີ່ນ້ອງເອີຍ ຊື້ຕຽງມາໃຫ້ເພິ່ນມື້ນີ້ ບໍ່ໄດ້ນັ່ງເດ້. ຕະກີ້ວ່າຊິເອົາແບບອັນຊື້ໄປໃຫ້ນ້ອງມະລິມື້ນັ້ນນະ ມັນເບິດ ມື້ນັ້ນກໍໄດ້ ເບິດໄດ໋. ບໍ່ໄດ້ຂາຍດີອີ່ຫຼີເນາະ. ຍັງເຫຼືອສອງໜ່ວຍໜຶ່ງໄດ໋. ມາມື້ນັ້ນເຫັນຫຼາຍ ເບິດແລ້ວວ່າຕາຍວັນນີ້ນະ ຂາຍດີດີ. ນັ່ງກໍດອກເບ້ຍ. ໂອ້ຍ ໂອ້ ໂອ້ ສະເໝີຍກ່ອນ ສະເໝີຍກ່ອນ. ໂອ້ ໃຫ້ຮຽບຮ້ອຍ. ເມື່ອຍບໍ່? ຮະ? ໜ້າແດງໄປແລ້ວ. ໂອ້ໂຫ ໂອ້ ລົດຢູ່ ພີ່ນ້ອງເອີຍ ມັນລົງມາບໍ່ໄດ້ລົດນະ. ເຂົາວ່າລົດລົງມາໄດ້ກໍຊິງ່າຍຢູ່. ພໍດີແລ້ວ ເອິກຄາໃຫ້ນາ. ໂອ້ໂຫ ໄປເລີຍຕິ ໄປ ໃກ້ຊິຮອດແລ້ວ ອີກບາດໜຶ່ງ. ອົດທົນຄືຄົນເກັ່ງເດີ. ອົດເອົາເຍືອດໄດ້ທອດຄຳ ເຫື່ອແຕກແລ້ວເນາະ. ໂອ້ຍ ບໍ່ຢາກເວົ້າວ່າເມື່ອຍ ແຕ່ເວົ້າວ່າເມື່ອຍ ແຕ່ເວົ້າວ່າ ແຕ່ບໍ່ເວົ້າບໍ່? ຂ້ອຍບໍ່ໄດ້ເມື່ອຍຂ້ອຍນະ. ແຕ່ເວົ້າວ່າບໍ່ເມື່ອຍນະ ມັນເຈັບ ມັນເຈັບບ່າໜັກ. ເອົາເວີຍ ຍັງເຫົ່າກັນຢູ່ເນາະ. ເອີ ເອົາຕຽງມາ. ເອົາເດີ ຄືນີ້ບາດນີ້. ໂອ້ຍ ເຊີຍ ຄັກປານຫຍັງບາດນີ້. ເອີ ພີ່ນ້ອງເອີຍ ມາ ມາ ມານັ່ງຕຽງພີ້ບາດນີ້. ໄປ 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 ນັ່ງຕຽງພີ້ເດ້ບາດນີ້. ມີບ່ອນນັ່ງແລ້ວບາດນີ້ນະ. ເອີ ຄັກໆໆ ໃຫ້ຕຽງນັ່ງແລ້ວບາດນີ້. ເອີ ມານັ່ງຂ້າງໜ້າພີ້ ມານັ່ງຂ້າງໜ້າພີ້. ນັ່ງ ນັ່ງຫາເກັບຂາໝົກກ່ອນນີ້. ເອີ ເອີ ຕັ້ງຊິໄດ້. ພີ່ນ້ອງເອີຍ ມາວິດບໍ່ ວິດບໍ່? ເດ້ ເຈົ້າຢ່າລຸກໄວໄດ໋. ເດີນທາງບໍ່ແສນໄດ໋. ໄປພຸ້ນ. ເອີ ມາ ມາ ຫຍັບມາອີກນີ້. ໂອ້ຍ ພີ່ນ້ອງເອີຍເນາະ. ນີ້ເຂົ້າຕົ້ມຂະໜົມນຳ ພີ່ນ້ອງເອີຍເນາະ. ນີ້ຂະໜົມສອງແພັກ ແລ້ວກະມີນ້ຳມັນເນາະ ນ້ຳມັນໄວ້ທອດໄຂ່ເດີນີ້ເດີ. ຂະໜົມເນາະ ເຂົ້າຕົ້ມຂະໜົມ. ເອີ ແລ້ວກໍມີອັນນີ້ນຳ. ເສັດເລີຍບໍ່? ຄົບເສັດເລີຍ. ຄັດເດັດດີເລີຍເບິດເລີຍບາດນີ້ເນາະ. ຄັກອີ່ຫຼີ ຄັກອີ່ຫຼີ. ມີໝໍ້ກະທະພີ່ນ້ອງເອີຍເນາະ. ໝໍ້ກະທະ ນີ້ ໝໍ້ກະທະໄວ້ທອດໄຂ່. ແລ້ວກໍມີໝໍ້ເນາະ ໝໍ້ແກງພີ່ນ້ອງເອີຍເນາະ. ນີ້ໝໍ້ແກງ ແກງ ນີ້ກໍມີຖ້ວຍ. ວງເນາະ ຖ້ວຍ ເຊັດເລີຍບໍ່? ຖ້ວຍ ອັນນີ້ຖ້ວຍ ຕົວນີ້ ຕົວນີ້ຈານ ຕົວນີ້ ທັງຖ້ວຍທັງຈານ ຢ່າງລະໂລ ຢ່າງລະໂລ ຄັນຊິໃຊ້ເນາະ. ແລ້ວກໍມີໝໍ້ ອັນຫຍັງກໍ ເບີຫຍັງກໍ ຕົວນີ້ ເບີຫຍັງວະ ມັນເບີ 20 ນີ້ແຫຼະ ຕົວນີ້ເນາະ ນີ້ 20 ນີ້ 24 ຕົວນີ້. ແມ່ນບໍ່? ໃຫຍ່ແທ້ຕິ ເບີຫຍັງກໍຢ່າດອກເນາະ. ໝໍ້ໄວ້ແກງວ່າຊັ້ນຊະ ໝໍ້ ຕົວນີ້ໝໍ້ເອາະ ເອີ ໝໍ້ ໝໍ້ ໝໍ້ແບບນັ້ນ ອັນນີ້ໝໍ້ໃຫຍ່ແທ້ນະ ເປັນຕົ້ມໄວ້ແກງນະ ວ່າໄດ້ກັນເນາະ. ໝໍ້ແກງມາຄົບເລີຍ. ຫຍັງກໍນີ້ ສະພີ ເອີ ບໍ່ແມ່ນເນາະ ສະພີຕີ ຕະຫຼິວ ຕະຫຼິວ ຕະຫຼິວແລ້ວວ່າບໍ່ ຕະຫຼິວ ກັນແລ້ວກໍໄດ້ ມີບ່ວງ ພີ່ນ້ອງເອີຍເນາະ ຊິ ຊ້ອນ ຊ້ອນບໍ່? ມີໝໍ້ໜຶ້ງນີ້ເນາະ ຄືໝໍ້ໜຶ້ງມາໃຫ້ເລີຍ. ໂທ້ ເອົາ ບາດນີ້ພີ່ນ້ອງເນາະ ເຄື່ອງຢູ່ເຄື່ອງຄົວຄົບເນາະ ແລະ ທັງໝໍ້ທັງຫຍັງແຫຼະ ນີ້ກໍຕົ້ມເຂົ້ານົມ ຕົ້ມເຂົ້ານົມ ແລ້ວກໍໄຂ່ສອງແຕະ ມາໃຫ້ທາງອ້າຍເພິ່ນມື້ນີ້ ນີ້ໃໝ່ຢູ່ ພີ່ນ້ອງເອີຍ ມາຄົບ ມີທັງຕຽງທັງໄຂ່ມື້ນີ້ເນາະ. ມື້ກ່ອນນະ ມາມື້ນັ້ນກະເອົາເງິນມາມອບໃຫ້ອ້າຍເພິ່ນໄປຫາໝໍ ພີ່ນ້ອງເອີຍເນາະ. ເພິ່ນກໍໄດ້ໄປກວດໄປຫຍັງເບິ່ງແລ້ວ ທາງແພດໝໍເພິ່ນກໍວ່າຍັງອີກ 10% ເນາະ. ໂດຍ ອີກ 10% ແຕ່ຖືວ່າດີປົກກະຕິບາດນີ້ ດີຊາວປົກກະຕິບາດນີ້ ແຕ່ວ່າເຮົາກໍຍັງກິນຢາຄືເກົ່າເດ້ເນາະ ກິນຮາກໄມ້ຄືເກົ່າແມ່ນບໍ່? ໂດຍ ກິນຄືເກົ່າ ແປວ່າເຮົາປິ່ນປົວໄປເລື້ອຍໆນະ ກິນໃຫ້ມັນແຂງແຮງນະ ວ່າໄດ້ກະເນາະ. ໂດຍ ບໍ່ພາປະ ພີ່ນ້ອງເອີຍເນາະ ກິນໄປເລື້ອຍໆ. ບໍ່ໄດ້ມີໂຕແຕກບໍ່ໄຂ່ເຮົາ? ບໍ່ມີບໍ່? ບໍ່ ບໍ່ມີເນາະ. ໂທ້ ພີ່ນ້ອງ ສ່ຳໃດຊິກິນບາດນີ້ ທັງຕົ້ມທັງທອດເອົາກໍໄດ້. ມາກິນໄປໄດ້ຫຳ ຫຶ ໄຂ່ນະ ມາກິນໄປໄດ້ ທອດ ຫຼື ອັນ ທອດ ຫຼື ຂົ້ວ ຕົ້ມ ໄດ້ກໍກິນໄດ້ເບິດນະ ໂຕນີ້ ກິນໄດ້ເບິດ. ຖ້າໃຫ້ກິນໄດ້ບໍ່ໄຂ່? ກິນບໍ່ໄດ້ ໄຂ່ກໍກິນບໍ່ໄດ້. ພີ່ນ້ອງເອີຍເນາະ ບໍ່ແສນຊື້ ມື້ນັ້ນກໍຊື້ກັບເຂົ້າມາເປັນພວງ ກິນນຳບໍ່ໄດ້ອີກ. ມື້ນີ້ກໍຊື້ໄຂ່ມາສອງແຕະ ກິນນຳບໍ່ໄດ້ອີກ. ເປັນຫຍັງ ກິນບໍ່ໄດ້. ໂອ້ຍເນາະ ກໍບໍ່ເປັນຫຍັງເນາະ ຂໍແຕ່ລູກແຕ່ເຕົ້າໄດ້ກິນເນາະ. ໂດຍ ກໍດີໃຈນຳ ພີ່ນ້ອງເອີຍ. ລູກເຕົ້າໄດ້ຢູ່ໄດ້ກິນກະດີແຫຼະ. ທາງອ້າຍເພິ່ນກະສ່ວນຫຼາຍກະກິນແບບຄະລຳນະ ວ່າແລ້ວກະເນາະ. ເຮົາກິນຫຍັງໄດ້ນຳແດ່ສະ ສິ່ງເຮົາກິນແຕ່ລະມື້ນີ້? ກິນໄດ້ແຕ່ຂຽດກັບກົບກັບປາ. ແຕ່ລະມື້ນີ້ຄືຊິຫາແຕ່ກົບແຕ່ຂຽດແຕ່ປາ. ໂດຍ ປານີ້ປາແນວໃດປາ? ປາປະເພດປາທຳມະຊາດນີ້ແຫຼະ ປາຄໍ່ ປາດຸກ ປາເຂັງ. ປະເພດປາທຳມະຊາດ ໂດຍ ບໍ່ແມ່ນປາລ້ຽງອີກເນາະ. ໂດຍ ປາລ້ຽງກໍກິນບໍ່ໄດ້. ວ່າອາຫານນີ້ແມ່ນ ແມ່ນ ຖືວ່າຕ້ອງຄະລຳແບບເຄັ່ງຄັດດີໆເນາະ. ໂດຍ ຖ້າກິນຜິດປຶບນີ້ ເຈັບໂລດແມ່ນບໍ່? ຮູ້ສຶກໂລດເນາະ. ຮູ້ສຶກໂລດ. ນີ້ແຫຼະສາເຫດທີ່ໃຫ້ເຮົາຄະລຳໄດ້ນະ ວ່າໄດ້ກະເນາະ. ໂດຍ ເຮົາກິນໄປແລ້ວມັນຕ່າງ ມັນກະ ເຮົາກະບໍ່ຢາກເນາະ. ແມ່ນ ແຕ່ກະຢາກຢູ່ ແຕ່ອົດເອົາເນາະ. ຢາກຢູ່ ອົດເອົາ. ບໍ່ແມ່ນວ່າບໍ່ຢາກເນາະ. ຊິຫຼັບແລ້ວຈັກເຮັດຜູ້ນີ້. ເອົາ ສະມີແຕ່ໃຫ້ອ້າຍເພິ່ນຂອບບຸນຂອບຄຸນເນາະ ທາງແມ່ຮັກບໍ່ແສນນັ້ນແຫຼະ ພີ່ນ້ອງເອີຍເນາະ ທີ່ວ່າໃຫ້ຊື້ເປັນໝໍ້ໜຶ້ງໝໍ້ແກງ ເປັນຖ້ວຍເປັນຊາມ ແລ້ວກະເປັນໄຂ່ເປັນຫຍັງນຳມື້ນີ້ແຫຼະເນາະ ແລ້ວກະເປັນຕຽງເປັນຫຍັງນີ້ແຫຼະ ພີ່ນ້ອງເອີຍ ມາໃຫ້ທາງອັນ ທາງອ້າຍ ອ້າຍຫຍັງກໍກິນນີ້ ຄຳພາ ຄຳພາເນາະ ອ້າຍຄຳພາ ພີ່ນ້ອງເອີຍ. ເອົາ ມີແຕ່ຝາກຂອບບຸນຂອບຄຸນທາງແມ່ເພິ່ນເດີ ອ້າຍເດີ. ໂດຍ ຂອບໃຈເດີແມ່ເອີຍ ໃຫ້ຢູ່ດີມີແຮງ ໃນຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ເງິນຄຳໃຫ້ໄຫຼມາເທມາເດີ ໃຫ້ຢູ່ດີມີແຮງ ໃນບໍ່ວ່າຊິຂຶ້ນເໜືອລ່ອງໃຕ້ ກໍຂໍໃຫ້ແມ່ເດີນທາງປອດໄພ ຂໍໃຫ້ພົບແຕ່ຄວາມສຸກຄວາມຈະເລີນຕະຫຼອດປອດໄພເດີ ສາທຸ. ໂດຍ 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 ສາທຸເນາະ ຢູ່ດີມີແຮງເນາະ. ໂດຍ ໂດຍ ກະ ຂອບໃຈທາງແມ່ເພິ່ນຫຼາຍໆ ທີ່ຄິດເຫັນທາງອ້າຍເພິ່ນ ພີ່ນ້ອງເອີຍ ໃຫ້ຊື້ເຄື່ອງຊື້ຂອງມາໃຫ້ເນາະ. ແລ້ວກະວັນມື້ກ່ອນນະກະແມ່ນທີ່ ມື້ກ່ອນນະວ່າຊິຊື້ຫຍັງກໍມາຮອບກ່ອນນະ ຫຼາຍຢ່າງຢູ່ເນາະ. ໂດຍ. ເປັນສາດ ເປັນຜ້າຫົ່ມຜ້າແພນັ້ນແຫຼະ ກະຜູ້ໃຫຍ່ທ່ານດຽວກັນນັ້ນແຫຼະເນາະ. ໂດຍ. ສາດ ເປັນນ້ຳເປັນຫຍັງນຳແດ່ ຮອບນັ້ນ ພີ່ນ້ອງເອີຍເນາະ ຮອບກ່ອນນະ. ມື້ນີ້ກະທາງແມ່ເພິ່ນຈັດແຈງເລື່ອງໝໍ້ໜຶ້ງໝໍ້ແກງມາໃຫ້ ຢູ່ໃນກິນນີ້ແຫຼະເນາະ. ໂດຍ ດີໃຈບໍ່ຫຳ? ໂດຍ. ອາຍເດ້ນີ້ເນາະ. ຫາກບໍ່ລືລູກເພິ່ນເນາະ. ເອົາ ກະຈັ່ງຊັ້ນແຫຼະເດີອ້າຍເດີ ມີແຕ່ດີເຊົາໄວໆເນາະ. ໂດຍ. ແຕ່ເຮົາກະມາມອບເຄື່ອງມອບຂອງໃຫ້ແລ້ວ ແລ້ວກະຊິເດີນທາງກັບ. ມື້ນີ້ຍັງບໍ່ທັນມີໃຜເຂົ້າມາ? ຍັງບໍ່ທັນມີ. ຍັງຢູ່ເນາະ. ໂດຍ. ກັບເຕົາໄດ້ພີ່ນ້ອງເອີຍເນາະ. ເຕົາ ເຕົານະ ເທົ່າໃດກໍອັນນັ້ນນະ ເຕົາໜ່ວຍໜຶ່ງ ໜ່ວຍໃຫຍ່ເລີຍພີ່ນ້ອງເອີຍເນາະ. ໂດຍ. ແບບຈຸພື້ນໄດ້ຊີ້ນະ ແບບດັງພື້ນໄດ້ນະພີ່ນ້ອງເອີຍ. ນີ້ເຮົາກ່ອນ ໂອ້ ໂອ້ ເອົາ ໂອເຄພີ່ນ້ອງເອີຍເນາະ. ອັນນີ້ແຫຼະເຕົາ ເຕົາທີ່ເຮົາຊື້ມາໃຫ້ກະນີ້ແຫຼະ ໜ່ວຍບັກໃຫຍ່ພີ່ນ້ອງເອີຍເນາະ. ດັງພື້ນ ຈຸຖ່ານກະໄດ້ນີ້ ມັນມີສອງລະບົບ. ມີເກຍໂຕ້ບໍ່? ເອົາ ກະຈັ່ງຊັ້ນເດີອ້າຍເດີເນາະ. ໂດຍ. ແລະມື້ໜ້າມື້ໃນຈະຊິເຂົ້າມາຫາໃໝ່ເນາະ. ໂດຍ. ກະໄດ້ຮູ້ຂ່າວຮູ້ຄາວທາງອ້າຍເພິ່ນເພີ່ມເຕີມອີກ ພີ່ນ້ອງເອີຍ. ເພິ່ນໄປຫາແພດຫາໝໍ ກະຖືວ່າໄດ້ຂ່າວດີແລ້ວ ເພິ່ນກະຍັງບໍ່ຫຼາຍວ່າຊັ້ນ ຍັງ 10% ກະດີໃຈນຳເນາະ ໃຫ້ດີເຊົາໄວໆເດີອ້າຍເດີ. ໂດຍ. ເອົາ ຢູ່ດີມີແຮງເນາະ. ໂດຍ. ສະບາຍດີເດີ. ໂດຍ. ສະບາຍດີ. ໂດຍ. ເອົາ ພີ່ນ້ອງເອີຍເນາະ ມາຕໍ່ກັນອີກບາດນີ້. ໂອ້ຍ ນັ່ງກິນແນວມະຂາມກອກໆເລີຍ ຮູ້ຢູ່ວ່າມັນແຂງກະຍັງຢາກເນາະ. ທີ່ວ່າໝອດເຫັນໄມ້ເນາະ ເປັນທີ່ບອກ ປານນັ້ນວ່າ ແລ້ວວ່າຫາໄມ້ມາດີວ່າບໍ່ໄດ້ກະຢາກກິນຕິວ່າ ແຕ່ວ່າຈັກໜ້ອຍ ຄືມັນກິນໄດ້ ຄືວ່າຄົນກິນໄດ້ກະຍັງບໍ່ເຫຼືອຢູ່ ເອົາມາຕາກໄວ້ຊີ້. ເຫັນບໍ່ຄົນເຖົ້າໄດ໋ ອັນເພິ່ນກ່ຽວໝາກເພິ່ນໄດ໋ ເຫັນຮອດແກ່ນໄມ້ແກ່ນຕອກວ່າຊັ້ນ ແກ່ນພູນມັນແມ່ນ ມັນວ່າຊິບໍ່ແຂງວ່າຊັ້ນເນາະ. ພີ່ນ້ອງ ໃສ່ເອີຍ ດ້ວຍ ດ້ວຍ ຈິແລ້ວກັນນະ ໃສ່ຢູ່ມັນແຂງກະກິນຕິ. ໂອ້ຍ ກະແຕດັງຕິ່ງໆເນາະ. ແຊບຮອດໃນໝາກຕາເວັນ. ວ່າ ເຮີ້ຍ ມັນກະແຊບຄົນລະແບບ ມັນໄດ້ຄ້ຽວດົນເນາະ. ແຊບ ສຸຍມາກະຫອມ. ເຈົ້າພາກັນອອກມາແຕ່ໃສ? ເຮືອນນ້ອງນ້ອຍ ນ້ອງນ້ອຍ. ເຮືອນນ້ອງນ້ອຍບໍ່? ເປັນໄດນ້ອງນ້ອຍ ຂ່າວດີຫຍັງແດ່? ບໍ່ມີ. ຮະ? ຂ່າວດີແລ້ວ ມັກອັນບ່າວພັດໄຊແລ້ວ ຂ່າວດີ ກັບຄ່າດອງ 100,000 ບາດ. ແມ່ນບໍ່? ເອົ້າ ບ່າວໄຊແຮງ ບໍ່ແມ່ນບ່າວນິວບໍ່? ໂອ້ ເບິ່ງນີ້ໄດ້ຍິນຂອງຂ້ອຍນະ. ເປັນຄົນມັກໄປເລີຍ ຜູ້ໃດຜູ້ສາວລາວຈະຮ້າຍ ເຮົາມີຜູ້ສາວແຮງເລີຍ. ມີຜູ້ສາວ ແມ່ນບໍ່? ເຂົາວ່າຫຍອກກັນຊື່ບໍ່ຊະ? ອາຍາໃສ່ເນາະ ເຮົາ ນ້ອງນ້ອຍກະມີຜູ້ບ່າວກັນ. ເອົາ ໃສ່ ເວົ້າຫຍອກກັນຊື່. ຫຍອກກັນຊື່ ເຮົາຫຍອກກັນເຮົາເນາະ. ບໍ່ເປັນຫຍັງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ພີ່ນ້ອງເນາະ ຕົວະໂລດເນາະ. ມື້ນີ້ບໍ່ໄດ້ ບໍ່ຕ້າບໍ່ໄດ້ເດ້ມື້ນີ້. ຂ້ອຍຊື້ກິນບໍ່ໄດ້ ເຈົ້າໄດ້ເດ້ມື້ນັ້ນນະ. ມື້ນີ້ໃຫ້ບ່າວວຽດມື້ນີ້ນະ. ເອົ້າ ມາວຽກມື້ດຽວກະເອົາເງິນໃຫ້ແລ້ວນີ້ເນາະ. ໂອ້ ເນາະ ຂອບມຸກຂອບໃຈ. ພໍມາ ພໍມາຢູ່ເດ້ບັດນີ້ເນາະ. ພໍມາຢູ່ເດ້. ເປັນຫຍັງນີ້ ໃຫ້ເງິນຍັງຖາມກ່ອນເດີ. ໂອ້ຍ ມາຍື່ນເງິນໃຫ້ເນາະ. ຄ່າຈັບກ້ອງກິນນີ້ບໍ່? ຄ່າຈັບກ້ອງກິນນີ້ແຫຼະ. ມື້ໜ້າຂ້ອຍຈັບອີກເດີ. ໂອ້ ສະເພາະເຊີນບ່າວບຸນຖວຍ ບ່າວສະດີໄດ້ຫຼາຍ. ມື້ໜ້າຂ້ອຍໄປນຳເຈົ້າເດີ. ໄປຈັບກ້ອງໃຫ້. ມາຜູ້ຫາມຕຽງບໍ່ໄດ້ຕິ. ກະວ່າຢູ່ ໄດ້ເລີຍເດ້ມື້ໜ້າໂອ້ຍ. ບໍ່ໄດ້ ບໍ່ໄດ້ເດ້ ມື້ນັ້ນໄດ້. ຂ້ອຍກະຈັບກ້ອງກັນເມື່ອ. ຊິໄດ້ແບ່ງກັນໄປຈັກບາດນີ້ເນາະ. ບໍ່ແບ່ງ ບໍ່ແບ່ງ ມື້ນັ້ນໃຫ້ບໍ່ຕ້າລ້ານໜຶ່ງ 50 ພັນໄດ້ເດ້. ມື້ນັ້ນໃຫ້ແລ້ວພີ່ນ້ອງ ແຕ່ວ່າເຈົ້າ ທີ່ຈິງແລ້ວກະເພິ່ນຝາກມາໃຫ້ພ້ອມກັນແຫຼະ ແຕ່ວ່າເຈົ້າບໍ່ໄດ້ມານຳມື້ນັ້ນນະ. ກະເລີຍໃຫ້ບໍ່ຕ້າກ່ອນ ໃຊ້ກ່ອນໄວ້ກ່ອນ. ຖືວ່າຢຸດວຽກໄປກະສີ່ມື້ຫ້າມື້ເນາະ ກະພໍດີວ່າຟິວມັນແຫຼະ ຟິວມັນຢາກໄໝ້ ມັນຢາກຊັອດ ກະເລີຍ ຊັອດບໍ່? ຢຸດກ່ອນ. ເອົາໄປຕໍ່ຟິວອີກ ກໍຖືວ່າ ຢືດ ຕໍ່ຟິວອີກ ຢືດອາຍຸໄຂໄປໄດ້ຢູ່ປະມານສອງສາມມື້ເນາະ. ສາມມື້ ພີ່ນ້ອງເອີຍ 30 ດອນ ພີ່ນ້ອງເອີຍເນາະ. ໂອ້ 30 ດອນ. ເປັນເງິນຂອງທາງແມ່ລິນລາ ໂດຍ ເອື້ອຍແສງດາວ ແລ້ວກະເອື້ອຍຫຍັງນະ ຂ້ອຍກະຍັງ ຄືເພິ່ນກໍບອກຢູ່ ນະຄັບ ເອົາເຈ້ຍມາເລີຍບາດນີ້ເນາະ. ບໍ່ຄ່ອຍໄດ້ເວົ້າປານໃດນະ ກໍເລີຍແບບວ່າຢາກລືມນະ. ແມ່ລິນລາ ແມ່ລິນລາ ເອື້ອຍແນວດີ ເອື້ອຍແນວດີ ແລ້ວກໍເອື້ອຍແສງດາວ. ໂດຍເນາະ ເອົາ ກ່ອນອື່ນເບິດກໍຂໍຂອບມຸກຂອບໃຈເນາະ ທັງແມ່ຫຍັງເກາະ ບ່າວແສນ ແມ່ລິນລາ ແມ່ລິນລາ ເອື້ອຍ ແນວລີ ແນວລີ ແນວລີເນາະ ແລ້ວກໍເອື້ອຍແສງດາວເນາະ ຂໍຂອບຄຸນຫຼາຍໆເດີເນາະ ທີ່ຝາກເງິນຝາກຄຳເນາະ ມາໃຫ້ ພໍໄດ້ໃຊ້ນ້ຳເມືອກນ້ຳມັນ ກໍຂໍໃຫ້ເອື້ອຍ ແລ້ວກໍແມ່ເນາະ ຢູ່ດີມີແຮງເນາະ ໄປທາງໃດມາທາງໃດ ເດີນທາງຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີເນາະ ສຸກກາຍສະບາຍໃຈ ໂດຍ ລ່ຳລວຍເງິນທອງເດີເນາະ ສາທຸ. ໂດຍ ໂດຍ. ມັນນີ້ດົນແລ້ວມັນຢາກສັ່ນໆເຂີນໆໄດ້ບໍ່ແມ່ນເອີຍ ຄືຢາກສັ່ນໆເຂີນໆຢູ່ ເອົາໄວ້ໃຊ້ເຕີມນ້ຳມັນເດີນທາງຫັ້ນແຫຼະ ໄປເນາະ ໂດຍ ເປັນເງິນ ມື້ນັ້ນເພິ່ນ ເຫັນ ອາຍຸໄປອີກເນາະ. ມື້ນັ້ນແຫຼະເພິ່ນ ມື້ທີ່ວ່າບ່າວຕ້າເພິ່ນແກ່ຕຽງຊອຍເນາະ ພີ່ນ້ອງເນາະ ເພິ່ນກໍເລີຍຝາກເງິນມາໃຫ້ບ່າວຕ້າ ບ່າວຫວຽດນຳເດີ ວ່າຊັ້ນນະ ພີ່ນ້ອງ ເລີຍ ເນາະ ເອົາມາມອບໃຫ້ໃນມື້ນີ້ເນາະ ຂອບໃຈຫຼາຍໆເນາະ ທາງບ່າວແສນນຳຫັ້ນແຫຼະ. ໂດຍ ໂດຍ. ຍອດວິວປັງໆເນາະ. ໂດຍ ໂດຍ ສາທຸເນາະ. ໂດຍ ໂດຍ. ໄປສະກັບກ່ອນເຮົາບັດນີ້ ບໍ່ແມ່ນກັບເນາະ ວ່າຊິລົງໄປພຸ້ນແຫຼະ ບ້ານນ້ອງດຳພຸ້ນແຫຼະ. ເອົ້າ ໄປຫຍັງ? ວ່າຊິໄປເອົາສັ່ງ ພໍດີວ່າສັ່ງມາກິນໝາກກະທັນເພິ່ນມື້ນັ້ນ ຕິດໃຈໂລດ ໂອ້ຍ ໂອ້ ສັ່ງເອົາມາຂາຍແລ້ວບັດນີ້. ແຊບໄດ໋ມື້ນະ. ມາເຈົ້າມາກ່ອນ ຂ້ອຍຈັ່ງຊິເວົ້າວ່າ ຄັນຊິຊື້ຊ່ອຍຈັ່ງຊິເວົ້າຫັ້ນນະ ບາງເທື່ອໂລດ ເອົາມາໂລດ ສັ່ງໄວ້ໂລດ ເງິນເບິດ ເຮັດແນວໃດເນາະ ບໍ່ມີເງິນຈ່າຍ. ຕາມໄປຊື້ເລີຍ ຕາມໄປຊື້ຕອນນີ້ເລີຍ. ບໍ່ຍາກດອກເນາະ ມື້ອື່ນເຈົ້າເອົາມາໃຫ້ກໍໄດ້ຢູ່. ໂດຍ ໂດຍ. ແລງຊິກິ້ງຕ້ອງຫາດອກເນາະ. ໂດຍ ໂດຍ. ແຕ່ວ່າເອົາອັນນ້ຳເຜິ້ງໄດ໋. ມັນບໍ່ມີໂຕນັ້ນນະ ເບິດແຫຼະ. ມີແຕ່ໂຕໃສຫັ້ນ. ບໍ່ ຖ້າບໍ່ມີໂຕນັ້ນມາປົນກະກິນໂຕນີ້ກະແຊບຄືເກົ່າ. ຄັນມັນມີສອງແບບແຫຼະ ກິນໂຕນີ້ ໂຕນີ້ຄືໄປນັ້ນກວ່າຊີ້ນະ. ເຈົ້າຊິໄປຊື້ມື້ນີ້ບໍ່? ຊິລົງໄປອັນນີ້ນະນີ້. ຂ້ອຍຊິຕຳແຈ່ວເດີມື້ອື່ນມາເຈີ. ໂອ້ຍ ມັນບໍ່ໄດ້ຈ້ຳແຈ່ວນະເວີຍ. ໄປ ມັນ ຂ້ອຍນັດເພິ່ນໄວ້ 3 ໂມງພຸ້ນແຫຼະ ມັນຮອດ 3 ໂມງແລ້ວນີ້. ໂອ້ ໂດຍ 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 ສະບາຍດີ ສະບາຍດີ. ໂດຍ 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 ໄປຊະເນາະ. ໂດຍ ພີ່ນ້ອງເອີຍ ຂໍໂຕເດີນທາງກັບກ່ອນ ບັດນີ້ກະເຮົາຟ້າວພີ່ນ້ອງເອີຍເນາະ ເພື່ອພຸ້ນແຫຼະ ກັບລົງໄປທາງບ້ານສາວດຳພຸ້ນແຫຼະເນາະ. ເພາະວ່າສັ່ງຜົນໄມ້ມາຂາຍພີ່ນ້ອງ ໃກ້ຊິຮອດບຸນເດືອນ 3 ແລ້ວເນາະ. ມື້ນີ້ກະແຮມຫຍັງເກາະ ອອກໃໝ່ບໍ່? ແຮມບໍ່ ຄືຫຍັງວະ? ອອກໃໝ່. ຮະ? ອອກໃໝ່. ຄ່ຳໜຶ່ງ ມື້ກໍສອງຄ່ຳໄດ໋ນີ້. ແມ່ນ ມື້ສາມນີ້ເປັນມື້ບຸນເລີຍພີ່ນ້ອງເອີຍເນາະ. ເດືອນສາມອອກໃໝ່ສາມຄ່ຳ. ບຸນເດືອນສາມ ບຸນກອງເຂົ້າ ເດືອນສາມອອກໃໝ່ສາມຄ່ຳ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເອົ້າ ຂໍຕົວລ່ຳລາໄປກ່ອນ ຢູ່ດີມີແຮງເບິດທຸກທ່ານທຸກຄົນ ແລ້ວກະຂອບຄຸນຂອບຄຸນທາງແມ່ຮັກເນາະ ທີ່ວ່າໃຫ້ທາງບ່າວແສນເປັນສະພານບຸນໃຫ້ໃນມື້ນີ້ ກະໃຫ້ຢູ່ດີມີແຮງທັງຄອບທັງຄົວເດີເນາະ. ສຳລັບມື້ນີ້ລ່ຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເດີພີ່ນ້ອງເດີ.